ສະບາຍດີເດີທຸກຄົນ ພາທຸກຄົນມາຢາມກັບດັກປາເນາະ ໃສ່ກັບດັກປາໄວ້ປະມານສີ່ຫ້າຫຼັງ ເປັນແນວໃດໄປຕິດຕາມນຳກັນເບິ່ງດູ ວ່າຊິໝານບໍ່ເນາະ. ມາໃສ່ຫຼາຍເທື່ອແລ້ວແຫຼະ ແຕ່ວ່າບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ ມື້ນີ້ກໍເລີຍສວຍໂອກາດໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງເດີພີ່ນ້ອງເດີ. ໄດ້ສອງໂຕພີ່ນ້ອງ ຫຼັງນີ້ຈົມນ້ຳຕາຍເບິດ ແຕ່ວານນີ້ເດີພີ່ນ້ອງເດີ ນີ້ ສອງແຕ້ມ. ໂອ້ ມີແຕ່ບັກໃຫຍ່ໆນະ. ສອງແຕ້ມເດີພີ່ນ້ອງເດີ. ແຕ່ວ່າບໍ່ໃສ່ລະ ແຖວທາງໄກໂພດ ໝໍ້ທາງຄົນທ່ຽວ. ລຸ້ນເບິ່ງນຳກັນເດີພີ່ນ້ອງເດີ. ເອົາ ຢາມລອບຊິງເດີພີ່ນ້ອງເດີ. ນີ້ ປາຕອງສອງແຕ້ມ. ຕອງສອງແຕ້ມເດີພີ່ນ້ອງ. ປາຕອງສອງແຕ້ມພີ່ນ້ອງ ປາຕອງສອງແຕ້ມ. ລອບຊິງ ອັນນີ້ນະ ລອບຊິງດັກປາ. ໄດ້ ໝານບໍ່? ຊິບໍ່ໝານດອກເອີຍ ບໍ່ດື້ບໍ່ດັກ. ໂອ້ ຖືກຢູ່ເດີພີ່ນ້ອງເດີ. ນີ້ ນີ້ກັບໄປແລ້ວ ນີ້ກັບໄປຄືນແລ້ວ. ເດີພີ່ນ້ອງເດີ ຄືປາກະຈົນເດີ ຈົນຕົວໜຶ່ງ. ເປັນຕາຈົມຢູ່ນີ້ ຈະໄປໄດ້ເທົ່າໃດ. ໂອ້ ພໍດີໄດ້ປົ່ນພີ່ນ້ອງເອີຍ ໄດ້ປົ່ນປາກະຈົນແຊບ. ປາກະຈົນເດີພີ່ນ້ອງເດີ ປາຄໍຫູ ປາຄໍຫູ. ສະຫຼຸບຜົນງານ ໄປຢາມລອບຊິງດັກປາມາເດີພີ່ນ້ອງເດີເນາະ. ເອົາ ໄດ້ຫ້າໂຕ. ປາຄໍ່ກໍຊິຕາຍຫັ້ນ ຕຸ້ມຈຸ່ມຈົມນ້ຳ ຫາຍໃຈບໍ່ໄດ້ເລີຍຕາຍ. ຝາກພີ່ຝາກນ້ອງເນາະ ກົດຕິດຕາມ ກົດໄລ້ ກົດແຊໃຫ້ແດ່ເດີ ເພື່ອເປັນກຳລັງແຮງໃຈໃຫ້ກັບບ່າວບັດເດີ. ເອົາ ສຳລັບຄລິບນີ້ຂໍຂອບໃຈ.